ມາເວົ້າເຖິງເລື່ອງຊານເຕ້ເນາະຄັບເນາະ. ຊານເຕ້ເປັນແນວໃດ? ຊານເຕ້ກໍຄືຂະບວນການມີຍຸຕິທຳ ຫຼືເອົາຄວາມຄິດເຈົ້າຂອງນຳໜ້າຄວາມຖືກຕ້ອງຄັບ ນັ້ນຮຽກວ່າຊານເຕ້ເນາະຄັບເນາະ. ຄືອ້າຍ QR ເນີ້ຍ ລາວເຮັດຜິດກໍຈິງນະຄັບ ແຕ່ວ່າຄົນທີ່ເອົາໄປປ່ອຍຄລິບເນີ້ຍ ເປັນສິ່ງທີ່ບໍ່ຖືກຕ້ອງນະຄັບ ເພາະລົງໃນໂລກໂຊຊຽວແລ້ວ ນານາປະເທດນະ ເຂົາເຫັນນະຄັບ. ອ້າຍ QR ເປັນຄົນປະເທດເລີຄັບ ປະເທດລາວນະຄັບ. ມີແມ່ນແຕ່ທຳລາຍແຄ່ເຂົາ ທຳລາຍອົງກອນ ທຳລາຍປະເທດນະຄັບ. ແລະກະຄົນທີ່ປ່ອຍຄລິບນີ້ກະຄວນທີ່ຊິເຮົາໄປຂໍໂທດໃນອົງກອນຂອງເຂົາ ເຮົາໄປຂໍໂທດປະເທດຂອງເຂົານຳນະຄັບ ເຮັດເລື່ອງຊີ້ແຈງຂໍໂທດນະຄັບ. ເຈົ້າເຮັດນີ້ເປັນບໍ່? ໃນເມື່ອຄົນຂອງເຂົາເຮັດຜິດປຶ້ງເນີ້ຍ ເຈົ້າເຮັດເລື່ອງ ຫຼືວ່າຍື່ນເລື່ອງໃຫ້ແກ່ປະເທດເຂົາ ເຂົາຊິເຮັດເລື່ອງກະຢ່າເຂົາຄັບ. ນັ້ນຄືຄວາມຖືກຕ້ອງຄັບ. ບໍ່ແມ່ນວ່າເຈົ້າຊິໄປປ່ອຍລົງຄລິບແບບນັ້ນ ແລ້ວກໍບອກວ່າເຂົາເຮັດຈັ່ງຊັ້ນຈັ່ງຊີ້ ມີຖືກ ແລ້ວກໍປ່ອຍລົງຄລິບນີ້ ຄວາມເສຍຫາຍເຮົາແກ່ອົງກອນ ເຮົາແກ່ປະເທດເຂົາ ຕອນນີ້ຍັງມີຮູ້ໂຕຢູ່ວ່າຜິດຄັບ ຕອນນີ້ນະ. ຖ້າຮູ້ໂຕກໍໄປຂໍໂທດເຂົາເສຄັບ ເພື່ອປ່ອຍຄລິບລົງນະ. ຜົມເວົ້າໃຫ້ຟັງເດີຄັບ ຕອນນີ້ ຖ້າມີຮູ້ໂຕມັນກໍເລື່ອງຂອງເຈົ້າ ແຕ່ເຈົ້າຄວນຮູ້ໂຕໄວ້ວ່າເຈົ້າທຳລາຍ ໄດ້ແຄ່ທຳລາຍແຄ່ເຂົາ. ມາແຕ່ທາງໃດອີກອັນນີ້ພີ່ນ້ອງ? ເປັນຄົນບ້ານເລີ ໂຕເປັນຄົນບ້ານເລີ. ໂອ້ໂຫຍ ຄວາມຄິດ ຄວາມຄິດ ສະໝອງ ສະໝອງ ແຍກໆໃຫ້ມັນໄດ້ເດ້. ອ້າຍ QR ເພິ່ນວ່າ ອ້າຍ QR ຢ່າເອີ້ນວ່າອ້າຍເລີຍ. ບັກໜ້າຕາບ ບັກໜ້າຂ້າງຄາກ ເວົ້າແນວນີ້ ມັນຈັ່ງຊິສົມຂ້ອຍນະ. ຈະໃຫ້ເຂົາມາຂໍໂທດເລື່ອງຫຍັງອີກ? ມຶງຊິໄປປົກປ້ອງອີ່ຫຍັງຄົນຜິດນະ? ມັນຊິເສຍຫາຍອົງກອນໃດລະ? ບໍ່ຕ້ອງແກ່ງດອກ ມາທາງລາວນະ ເສຍແລ້ວລະ. ບໍ່ຕ້ອງແກ່ງຫຍັງມັນ ບໍ່ຕ້ອງປົກປ້ອງມັນ ບໍ່ຕ້ອງມາຂໍໂທດເດີ. ຂ້ອຍນີ້ບໍ່ໃຫ້ຂໍໂທດ. ໄປຂໍໂທດເຮັດຫຍັງຄົນຜິດນະ? ຊິປົກປ້ອງມັນໄວ້ເຮັດຫຍັງ? ຢ້ານມັນເສຍອົງກອນໃດ? ອັນນີ້ລະເຂົາເອີ້ນວ່າເປີດໂປ່ງ ໃຫ້ສັງຄົມກົ້ມໜ້ານີ້ນະ ຕາສະຫວ່າງເດ້ເນາະ. ເພື່ອຫຍັງ? ເພື່ອສັງຄົມ ເພື່ອປະຊາຊົນທຸກຄົນທີ່ເຂົາບໍ່ຮູ້ວ່າຄົນນີ້ກະທຳຫຍັງທີ່ຜ່ານມາ ເຮັດຫຍັງທີ່ຜ່ານມານະ. ມັນເຄີຍກະທຳຊົ່ວໆຜ່ານມາແລ້ວ. ມັນຫາກິນນຳຄົນທຸກຍາກ ຫາກິນນຳຄົນ. ຫຼັງຈາກມັນໄດ້ເງິນໄປແລ້ວ ມັນຊິເຮັດຫຍັງ? ມັນແບ່ງປັນກັນ ໄປມົ້ວສຸມ ປາຕີ້. ນີ້ ອັນນີ້ຄືຫຼັກຖານພະຍານ ເຫັນບໍ່ນີ້? ຢາສູບໄຟຟ້າຕິດມືຢູ່ນີ້ ຮູ້ຈັກແລ້ວບໍ່? ຍັງຊິປົກປ້ອງມັນໄວ້ເຮັດຫຍັງນີ້? ເບິ່ງເອົາຄວາມຊົ່ວຂອງມັນນະ. ຍັງຊິໃຫ້ເຂົາມາຂໍໂທດເຮັດຫຍັງ? ມັນບໍ່ແມ່ນແນວຂໍໂທດອັນນີ້ນະ. ການໂພສການແຊນີ້ມັນບໍ່ໄດ້ຜິດເດີ. ສຳລັບຄົນທີ່ມີກະທຳຜິດນະ ແຊໃຫ້ໄປໂລດ ໃຫ້ສັງຄົມເຂົາຮັບຮູ້ວ່າຜູ້ນີ້ເຮັດຫຍັງຜິດ. ການທີ່ກະທຳຄວາມຜິດເນາະ ທຸກຄົນອາດຈະບໍ່ຮັບຮູ້ວ່າຄົນຄົນນີ້ກະທຳຄວາມຜິດ, ແຕ່ການທີ່ເຮົາແຊລົງໄປໃຫ້ຫຼາຍໆຄົນຮູ້ເນາະ ເພື່ອໃຫ້ສັງຄົມນີ້ຕາສະຫວ່າງເນາະ. ອັນນີ້ມັນບໍ່ໄດ້ຜິດ. ເຈົ້າຄວນແຍກໆໃຫ້ໄດ້ເນາະ. ພວກນີ້ມັນເຄີຍຫຼອກເອົາເງິນປະຊາຊົນມາຫຼາຍຄັ້ງແລ້ວ ຈົນຈັກກີ່ປີນີ້ແລ້ວ ທີ່ປະຊາຊົນເຂົາບໍ່ຮູ້ເນາະ. ສະນັ້ນລະ ການທີ່ເຮົາຮູ້ຜູ້ໃດກະທຳຄວາມຜິດນີ້ ການທີ່ເຮົາແຊລົງໄປນີ້ ໃຫ້ຄົນທັງໂລກໄດ້ເຫັນນີ້ ພຶດຕິກຳຂອງຄົນກຸ່ມນີ້ນະ ມັນເຄີຍຫຼອກເອົາເງິນປະຊາຊົນເນາະ, ມັນບໍ່ໄດ້ເອົາໄປກະທຳຄວາມດີ, ມັນບໍ່ໄດ້ເອົາໄປຊ່ວຍເຫຼືອປະຊາຊົນ. ຫຼັງຈາກມັນໄດ້ເງິນມາແລ້ວ ມັນກະແບ່ງປັນກັນໄປມົ້ວສຸມ ຈັດປາຕີ້ ກິນເຫຼົ້າເມົາສຸລາ ເຮັດແນວໃດກໍເຮັດເນາະ, ເງິນທີ່ເຂົາໄດ້ມານະ ເຂົາເຮັດເພື່ອຄວາມສຸກຂອງເຂົາ, ເຂົາບໍ່ໄດ້ເຮັດເພື່ອຄົນທີ່ເຂົາຕ້ອງການຄວາມຊ່ວຍເຫຼືອ. ແມ່ນພວກນີ້ນະ ຍັງຊິໄປປົກປ້ອງມັນເຮັດຫຍັງ? ຍັງຊິຢ້ານເສຍອົງກອນເຂົາອີກ? ບໍ່ຕ້ອງຢ້ານດອກ, ໃຫ້ມັນເສື່ອມເສຍໄປໂລດ. ຖ້າທາງການລາວຍັງບໍ່ຈຳກັດຈຳພວກນີ້ອອກໄປໃຫ້ໝົດ, ກໍຖືວ່າມັນເສຍກໍໃຫ້ມັນເສຍໄປ. ກະມີບໍ່ອົງກອນໃນລາວກໍມີ, ແຕ່ວ່າຖ້າຜູ້ໃດເຮັດຜິດແລ້ວຍັງບໍ່ຈັບ, ຍັງປ່ອຍໃຫ້ມັນເຮັດຕໍ່ໄປ, ມັນກະເສື່ອມເສຍໄປໝົດຫັ້ນແຫຼະ. ສະນັ້ນລະ ຖ້າການປົກປ້ອງຕໍ່ໄປກະຄືຊິຮູ້ ຄືຮູ້ຫັ້ນແຫຼະເນາະ, ສັງຄົມທຸກມື້ນີ້ ເຂົາຈະບໍ່ໄວ້ເນື້ອເຊື່ອໃຈອີກຕໍ່ໄປ ຖ້າເຂົາຮູ້ແບບນີ້ນະ. ການທີ່ຢາກຊ່ວຍເຫຼືອຜູ້ໃດ ເຂົາກໍບໍ່ຢາກຊ່ວຍແລ້ວ ເພາະວ່າເຂົາບໍ່ໄວ້ເນື້ອເຊື່ອໃຈຕໍ່ໄປອີກແລ້ວເນາະ. ອົງກອນໃດກໍຢ່າ ຖ້າເຮັດໃຫ້ສັງຄົມເຫັນຂີ້ພື້ນ ຫຼືວ່າເຫັນຄວາມຊົ່ວໆທີ່ຜ່ານມາເນາະ ແລ້ວມາ ເປັນແບບນີ້ນະ ສັງຄົມນະ ຜູ້ທີ່ເຂົາໃຈບຸນກໍມີຫຼາຍ ແຕ່ວ່າເຂົາບໍ່ຢາກຊ່ວຍອີກຕໍ່ໄປ. ເປັນການຫຼອກປະຊາຊົນ ເອົາເງິນນັ້ນທີ່ເຂົາຊ່ວຍເຫຼືອ ເຂົາບໍລິຈາກຫັ້ນນະ ໄປເປັນຂອງຕົວເອງ ໄປເຮັດແນວທາງທີ່ບໍ່ຖືກຕ້ອງເນາະ ໄດ້ແລ້ວກໍໄປແບ່ງກັນກິນ. ເຂົາກິນມາຈັກກີ່ປີແລ້ວພວກນີ້ນະ ຈົນວ່າກະທັ່ງປານນີ້ເນາະ ຜີຈັ່ງຂາຍໜ້າ ໄປທຳເທື່ອດຽວຫັ້ນແຫຼະ ທຳອັນນັ້ນມັນເຂັດມັນຄິ້ວ ຜູ້ໃດເຮັດຊົ່ວໆ ມັນກໍຂາຍຂີ້ໜ້າໝົດ ທຳຕົວນັ້ນນະ. ຕອນນີ້ມັນເປັນແນວໃດ? ເວນກຳກໍຕາມທັນແລ້ວຕອນນີ້ນະ ຍັງຊິປົກປ້ອງມັນຢູ່? ບໍ່ຕ້ອງປົກປ້ອງມັນແລ້ວ ຄົນປະເພດນີ້ນະ. ເຂົາບໍ່ເອົາໄວ້ດອກ ຢູ່ປະເທດລາວນີ້ເຂົາບໍ່ໄວ້ໜ້າໂລດ ປະເທດໃດກໍຢ່າ ຖ້າຮູ້ວ່າຜູ້ໃດກະທຳຜິດ ແຊ່ມັນລົງໂລດ. ທຸກມື້ນີ້ບໍ່ຕ້ອງເຖິງວ່າຂັ້ນກຸ່ມ ຫຼືວ່າແຈ້ງເຈົ້າໜ້າທີ່ຫຍັງດອກ ຈັດການມັນໂລດ ໃຫ້ມັນສັງຄົມນີ້ຕາສະຫວ່າງເດ້ເນາະ. ຫຼັງຈາກໄດ້ເງິນແລ້ວໄປເຮັດຫຍັງ? ມົ້ວສຸມ ຈັດປາຕີ້ ຄິດຊິເອົາ ມັນເປັນແນວໃດນີ້? ຄວນປົກປ້ອງມັນໄວ້ບໍ່ ຄົນປະເພດນີ້? ຖ້າຈະປົກປ້ອງກໍໃຫ້ມຶງຄົນດຽວນະ ປົກປ້ອງມັນຊະ ມາຂໍໂທດມັນເນາະ ຫຼືຫັ້ນເຂົາບໍ່ຂໍໂທດດອກ. ຍັງວ່າເອີ້ນອ້າຍ ເອີ້ນອ້າຍຢູ່ ມັນບໍ່ແມ່ນອ້າຍເດ້ ບັກໜ້າຕາບ ບັກໜ້າຂັງຄາກ. ຝາກເຖິງອັນນ່າ ຄົນນີ້ແດ່ເນາະ ມາແຕ່ໃສອີກນີ້? ບ້ານໃດ ເມືອງໃດ? ເຈົ້າຄືມີຄວາມຄິດແປກແທ້ເນາະ. ສິ່ງທີ່ເຈົ້າຢ້ານເສຍອົງກອນຫັ້ນນະ ມັນບໍ່ແມ່ນເລື່ອງນີ້ເດີ. ເຈົ້າຕ້ອງແຍກໃຫ້ເນາະ ຄົນກະທຳຄວາມຜິດນີ້ນະ. ຖ້າຄົນໃດຄົນໜຶ່ງບໍ່ເປີດໂປ່ງນະ ຖ້າຮູ້ຄວາມຈິງແລ້ວນະ ຊິເຮັດໃຫ້ສັງຄົມນັ້ນຫຼົງກົນເຂົາຢູ່ ຖືກເຂົາຫຼອກຕໍ່ໄປເນາະ. ສະນັ້ນແຫຼະ ຖ້າບໍ່ຢາກໃຫ້ສັງຄົມຖືກຫຼອກຕໍ່ໄປນະ